ນ້ອງມີຊື່ວ່າທ້າວໂດນາ. ນ້ອງມີຊື່ວ່ານາງພິມມະສອນ. ນ້ອງມີຊື່ວ່ານາງປິນສະຫວັນ. ນ້ອງມີຊື່ວ່ານາງປະກາຍແກ້ວ. ນ້ອງມີຊື່ວ່າເນດນາລີ. ນ້ອງມີຊື່ວ່າປາໂລມາ. ນ້ອງມີຊື່ວ່າສຸທິດາ. ນ້ອງມີຊື່ວ່າພອນປະສິດ. ນ້ອງມີຊື່ວ່າມາໄລພອນ. ເປັນແນວໃດ ໄປເບິ່ງກັນເລີຍ. Let's go! ສະບາຍດີ, ມື້ນີ້ພວກເຮົາຈະພາໄປທ່ອງທ່ຽວກ່ຽວກັບວັດທະນະທຳຂອງລາວ. Let's go! ຈຸດທຳອິດທີ່ພວກເຮົາໄປກໍຄືວັດປ່າໂພທອງໜອງຄຳແສນ. ຢູ່ໜ້າທາງເຂົ້າວັດໜອງຄຳແສນຈະມີຮ້ານຂາຍໝາກເບັງ, ຂັນຫ້າບູຊາຕ່າງໆ ແລະ ຍັງມີສັດນ້ຳແຕ່ລະຊະນິດເພື່ອໃຫ້ປ່ອຍ. ຜູ້ນຳພາສ້າງວັດຂຶ້ນມາເປັນພະກຳມະຖານ, ເພິ່ນມີຊື່ວ່າປູ່ພິມພາ. ກ່ອນເພິ່ນຈະເອີ້ນວ່າໜອງຄຳແສນ, ມີຄວາມເປັນມາຢູ່ວ່າມີເຊື້ອກະສັດອົງໜຶ່ງຊື່ວ່າພະຍາຄຳຟອງ. ຕໍ່ມາເມື່ອເກີດໄພສົງຄາມ, ຊາວຫໍ່ມາບຸກລຸກບ້ານເມືອງ, ກະວ່າສູ້ສັດຕູບໍ່ໄດ້, ຈຶ່ງປ່າວລູກຫຼານບ່າວໄພ້ນຳເອົາເຄື່ອງຄຳຂອງຄູນ ເຊັ່ນ ຜາສາດຄຳ, ເຮືອຄຳ, ຄ້ອງຄຳ ແລະ ອື່ນໆ ລວມນ້ຳໜັກຫຼາຍແສນຄຳ ເອົາຝາກຝັງໃນບໍລິເວນໜອງນ້ຳແຫ່ງນີ້, ເພິ່ນຈຶ່ງໄດ້ເອີ້ນວ່າໜອງຄຳແສນ ຈົນຮອດເທົ່າມື້ນີ້. ວັດໜອງຄຳແສນນີ້ເລີ່ມບຸກເບີກຂຶ້ນໃນປີ 1970, ເລີ່ມສ້າງເປັນວັດຂຶ້ນມາໃນປີ 1973. ວັດນີ້ເປັນຫຍັງເພິ່ນຈຶ່ງເຮັດໜອງຂຶ້ນມາ? ວັດໜອງໂພທິງາມມັນເກີດພ້ອມກັບແຜ່ນດິນລາວ, ບໍ່ໄດ້ເຮັດເອງ. ແຜ່ນດິນລາວເກີດມາກໍມີໜອງໂຕນີ້ ໜອງຄຳແສນນີ້ເປັນຫຼັງພຸ້ນລະ ຄົນເລົ່າສູ່ຟັງ ມີພື້ນເປັນວັງນາກຢູ່ ສັກສິດ ໜອງນີ້ນະ. ອາດຈະມີຄົນເຄີຍເຫັນ ເຄີຍຝັນ. ຝັນແທ້ ເຫັນຜາສາດໜອງເປັນຄ້ອງຄຳ ແລ້ວເປັນເຮືອຄຳ ຜາສາດຄຳຢູ່ໃນໜອງ. ພວກເຮົາຂໍຂອບໃຈພໍ່ຕູ້ສາລະວັດ ຜູ້ດູແລເບິ່ງແຍງວັດໜອງຄຳແສນ. ເພິ່ນໄດ້ມາເຜີຍແຜ່ຂໍ້ມູນ ແລະ ຍັງໃຫ້ພວກເຮົາໄດ້ອ່ານປຶ້ມກ່ຽວກັບປະຫວັດສາດຂອງໜອງຄຳແສນແຫ່ງນີ້. ຂໍຂອບໃຈພໍ່ຕູ້ອີກຄັ້ງໜຶ່ງທີ່ມາເຜີຍແຜ່ຂໍ້ມູນ ແລະ ໃຫ້ລຸ້ນລູກລຸ້ນຫຼານໄດ້ຟັງ ແລະ ຮັບຮູ້ກ່ຽວກັບການສ້າງວັດຂອງໜອງຄຳແສນແຫ່ງນີ້. ຂໍຂອບໃຈ.